ມັນເຈັບໃຈແຮງ ເພາະໂດນແທງຂ້າງຫຼັງ. ມັນເຈັບໃຈແຮງ ໂດນຜົວແທງຂ້າງຫຼັງ. ຕຳບັກຫຸ່ງ ຕຳບັກຫຸ່ງພີ່ນ້ອງ ບໍ່ແມ່ນ ບໍ່ແມ່ນ ຕຳເຂົ້າປຸ້ນ. ມື້ນີ້ນະເຈັບຫົວເນາະ ກໍເລີຍກິນຕຳເຂົ້າປຸ້ນເດີມື້ນີ້. ຕຳເຂົ້າປຸ້ນ ຕຳເຂົ້າປຸ້ນແຊບໆ. ໂລຍອັນນີ້ລົງໄປກ່ອນ. ສະບາຍດີ ສະບາຍດີ ມາເດີ ມາກິນຕຳເຂົ້າປຸ້ນນຳກັນເນາະ. ມື້ນີ້ເຈັບຫົວແຮງ ເຈັບຫົວຫຼາຍເນາະ. ກິນຕຳເຂົ້າປຸ້ນມື້ນີ້ນະ ເຈັບຫົວ ກິນແກ້ເຈັບຫົວເນາະ. ມັນເປັນມະລອງມະແລງ ເປັນສອງລອງສອງແລງ ກໍເລີຍມາກິນຕຳເຂົ້າປຸ້ນຊະ. ມາເດີ ມື້ນີ້ສາວທູເນາະ ບໍ່ຄ່ອຍຄີບກິນສະໃຈເນາະ ເອົາມືຈັບມັນຄຳນ້ອຍ ບໍ່ດີໃຈ ບໍ່ສະໃຈແຮງ. ເຜັດຄັກ ສະໃຈຄັກ. ມື້ນີ້ເອົາເພງຮ້ອງໃຫ້ຟັງເນາະ ເພງຖືກແທງຂ້າງຫຼັງ ບໍ່ແມ່ນຫຍັງດອກ ຕອນໄປເກີດລູກເນາະ. ຕອນໄປເກີດລູກ ແລ້ວບອກນາຍໝໍເອົາຢາໃສ່ຂ້າງຫຼັງເນາະ ແທງໃສ່ຂ້າງຫຼັງ ເພາະມັນເຈັບແຮງເນາະ. ລູກທຳບາດໜຶ່ງເນາະ ໂອ້ຍ ຊິຕາຍຊັ້ນລະ ຍາມເກີດລູກເນາະ. ເພິ່ນວ່າລູກເຂົ້າທ້ອງງອງ ຖ້າແຕ່ມື້ຕາຍວັນດຽວ ບາດມັນຊິເກີດມາ ໂອ້ຍ ພໍ່ແມ່ຂ້ອຍເອີຍ. ກໍເລີຍໃຫ້ນາຍໝໍເອົາຢາສັກຂ້າງຫຼັງເນາະ. ເຜັດໆ ຄັກເນາະ. ເຂັ້ມມຸງ ກິນເຂົ້ານຳພີ່ນ້ອງ ໜຽວ. ເບິ່ງເດີ ຄົນເຜັດ ບໍ່ເຜັດບໍ່ເອົາເງິນນຳເດີ. ສະໃຈພີ່ນ້ອງ ກິນແລ້ວມັນດີເຈັບຫົວ ເຈັບຫົວແຮງມື້ນີ້. ເຜັດ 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 ບໍ່ເຜັດບໍ່ແຊບເດີ ເລື່ອງຕຳນີ້. ຕຳດ່ວນເນາະ ຕຳແກ້ເຈັບຫົວແລ້ວມັນຕຳດ່ວນ ມີຫຍັງກໍຕຳໃສ່ໄປກ່ອນ ກິນໄປກ່ອນ. ສະໃຈ ຄລິບໃສ່ໄມ້ຖູຊິມັນໄດ້ກິນຄຳໃຫຍ່ກວ່າ ມືຈັບ ບໍ່ດີໃຈເທົ່າໃດ.